ປກສ ແຂວງບໍ່ແກ້ວ ກວດຍຶດເຄຕາມິນ 124 ກິໂລກຣາມ ຊຸກເຊື່ອງຢູ່ຫຼັງຄາລົດຕູ້. ປກສ ແຂວງບໍ່ແກ້ວລາຍງານວ່າ ວັນທີ 6 ມິຖຸນາ 2025 ເວລາ 11 ໂມງ 30 ນາທີ, ເຈົ້າໜ້າທີ່ກອງບັນຊາການ ປກສ ແຂວງບໍ່ແກ້ວ ໄດ້ກວດກາພາຫະນະຢູ່ຈຸດກ້ອນຕື່ນ ເມືອງປາກທາ ແຂວງບໍ່ແກ້ວ ໄດ້ກວດກາລົດຕູ້ຍີ່ຫໍ້ໂຕໂຍຕ້າໄຮເອດ ສີປອນເງິນ ເລກທະບຽນ ກບ 0158 ກຳແພງນະຄອນ. ຜ່ານການກວດກາ ສົງໄສວ່າລົດຄັນດັ່ງກ່າວມີການດັດແປງສະພາບເຕັກນິກ. ທາງເຈົ້າໜ້າທີ່ໄດ້ມ້າງໄຂເບິ່ງຈຸດທີ່ສົງໄສ ແລ້ວພົບເຫັນຢາເສບຕິດປະເພດເຄຕາມິນ ຈຳນວນ 124 ຫໍ່, ນ້ຳໜັກ 124 ກິໂລກຣາມ ຊຸກເຊື່ອງຢູ່ຫຼັງຄາລົດບ່ອນດັດແປງສະພາບ, ຈຶ່ງໄດ້ກັກຕົວຜູ້ຂັບຂີ່ຄື ທ້າວຈະທໍ ອາຍຸ 35 ປີ, ອາຊີບແລ່ນລົດໂດຍສານ ຢູ່ບ້ານດອນທາດ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ພ້ອມຂອງກາງຢາເສບຕິດ ເພື່ອດຳເນີນການສືບສວນສອບສວນ. ສຳລັບເຄື່ອງຂອງກາງຄະດີ ແລະ ເຄື່ອງຕິດຕົວທີ່ຍຶດໄດ້ມີ ໜຶ່ງ ເຄຕາມິນ ຈຳນວນ 124 ຫໍ່, ນ້ຳໜັກ 124 ກິໂລກຣາມ, ສອງ ລົດຕູ້ໜຶ່ງຄັນ, ທະບຽນ ກບ 0158 ກຳແພງນະຄອນ, ສາມ ໂທລະສັບມືຖືໜຶ່ງໜ່ວຍ, ສີ່ ໂມງໃສ່ແຂນໜຶ່ງໜ່ວຍ. ປັດຈຸບັນ, ທາງເຈົ້າໜ້າທີ່ວິຊາສະເພາະ ພວມດຳເນີນການສືບສວນສອບສວນເພື່ອຂະຫຍາຍຜົນ.